ບໍ່ໄດ້. ເປັນແນວໃດ? ຈັກອະໄລ ເບິ່ງຫັ້ນ. ອັນນີ້ນະ ຕ້ອງຂໍອະນຸຍາດກ່ອນໄດ໋ພີ່ນ້ອງເອີຍ. ບໍ່ຕົ້ນກໍບໍ່ລະລາບລະລ່ວງດອກ. ອັນ ລັອກບໍ່ໄດ້ຊັ້ນບໍ່? ລັອກບໍ່ໄດ້ ແຕ່ດົນແລ້ວ. ດົນ ຕອນລະຫວ່າງຝົນຕົກຫັ້ນລະ. ຊ່ວງຝົນຕົກ. ເກມມັນກໍໄດ້ຢູ່. ແຕ່ກ່ອນນະໄດ້ຢູ່. ໄດ້. ເບິ່ງ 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 ອອກດູລະ. ຮູ້ແລ້ວນະວ່າ ນະວ່າເບິ່ງນີ້ ນີ້ມັນເລື່ອມ ມັນໃຫຍ່ໂພດເຖິງ ປະດູມືເຈົ້າ ປະເບິ່ງ. ນີ້ຫັ້ນແຫຼະ ແຕ່ຕົວນີ້ມັນເລື່ອມ. ເບິ່ງເດີ ດຽວໄລ່ເບິ່ງໃຫ້. ດອກຕົວນັ້ນມັນຕາຍນະ. ດອກໄຟນະ. ມັນຊັອດແນ່ນອນ. ຂາດແລ້ວ ຂາດແລ້ວ. ເອົ້າ ມັນບໍ່ນອນ ນອນມືດບໍ່ແຕ່ລະຄືນນີ້? ນອນມືດ. ເອົ້າ ຊ່າງວ່າແຕ່ບາດນີ້. ຕອນຜ່າຫ້ອງນັ່ງໆ ນັ້ນແຫຼະ. ຫັນເຂົ້າມັນແໜ້ນເດີ ນີ້ເດີ. ຕະນະມັນຄືຕາ ອັນນັ້ນ ນີ້ ຫົວກ່ອນບໍ່ຕຸ້ນກໍໄດ້ ບໍ່ ຖາມແດ່ ມັນເປັນຫຍັງອັນນີ້? ເນາະ ມັນເປັນຫຍັງອັນນີ້ນະ? ບໍ່ຮູ້. ໃຜເອົາມີດມາຟັນອັນນີ້ ບໍ່? ເອົາ ກ່ອນອື່ນພີ່ນ້ອງເອີຍ ກາບທັກທາຍສຳບາຍດີ FC ເບິດສູ່ຄູ່ສູ່ຄົນເນາະ. ພໍດີທາງບໍ່ຕູນຈະມາຖາມເພິ່ນກ່ອນຈັກນິດຈັກໜ້ອຍເນາະ. ຖາມຄວາມຮູ້ສຶກເພິ່ນກ່ອນ ສຳລັບທາງນ້ອງແຕງຈິງວ່າຊັ້ນຊະ ມີທາງຜູ້ໃຫຍ່ທາງບ່າວບຸນສາລະວັນເນາະ ໄດ້ຊື້ທີ່ນອນໃໝ່ມາໃຫ້. ຊິຖາມເບິ່ງກ່ອນວ່າເປັນຈັ່ງໃດແດ່ ນອນຫຼັບຝັນດີຄັກບໍ່ ນອນຄັກບໍ່ ຫຼືວ່າຈັ່ງໃດເນາະພີ່ນ້ອງ. ເປັນແບບໃດວ່າຊັ້ນຊະ ຝັນໄດ້ເລກເດັດເລກດີຢູ່ບໍ່ພີ່ນ້ອງເອີຍ? ມາ ຖືວ່າໃນຮອບຫຼາຍເດືອນກໍວ່າໄດ້ເນາະ ທີ່ທາງບ່າວຕູນບໍ່ໄດ້ເຂົ້າມາຖ່າຍ ຫຼືວ່າອັບເດດໃຫ້ທາງ FC ປ້າລຸງເພິ່ນໄດ້ເຫັນນຳກັນ. ຫຼັງຈາກທີ່ຂຶ້ນເນາະ ແລ້ວເປັນທີ່ຮຽບຮ້ອຍແລ້ວກະ ນີ້ແຫຼະ ຖືວ່າໄດ້ເຂົ້າມາເບິ່ງອີກຮອບໜຶ່ງ ກະທາງບ່າວຕູນຈະເຂົ້າມາ ໂດຍ ສຳບາຍດີລະ ຊິເຂົ້າມາຖາມຄວາມຮູ້ສຶກເພິ່ນກ່ອນ ເປັນແນວໃດ ຫຼັງຈາກທີ່ເພິ່ນນອນທີ່ນອນໃໝ່ ຜ່ານພົ້ນໄປ ຖືວ່າເປັນຄືນແລກເນາະ ເປັນຄືນແລກວ່າຊັ້ນຊະ. ອັນ ເຂົ້າໄປເບິ່ງໄດ້ບໍ່? ຕ້ອງຂໍອະນຸຍາດກ່ອນໄດ໋ພີ່ນ້ອງເອີຍເນາະ. ມັນຄືຫຼັງແທ້ເວີຍ. ເອົາໃໝ່ເບິ່ງດູ ເອົາອີກ. ປາດໂທ້ ຄັກແນ່ອີ່ຫຼີ ອອດແອດ ອອດແອດຢູ່. ຫ້ອງແມ່ເຈົ້າເດ້ ຈະເປັນຄືກັນບໍ່? ບໍ່ມີ. ແນ່ນອນອີ່ຫຼີ ປະຕູໂຕນີ້ເນາະ. ວ່າປະຕູຫ້ອງຜູ້ສາວນີ້ຕັ້ງແນ່ນອນອີ່ຫຼີວ່າ. ສະບາຍດີ. ປະຕູນີ້ມັນລັອກບໍ່ໄດ້. ມັນເປັນແນວໃດ? ຈັກອະໄລ ເບິ່ງຫັ້ນ. ອັນນີ້ນະ ມັນຕິດອັນນີ້ບໍ່? ເບິ່ງ ເຮົາເບິ່ງນີ້ ຕິດແຕ່ເປົ່າ ເບິ່ງ ເຮົາເບິ່ງນີ້ຈັກໜ້ອຍ ເຮົາເຂົ້າໄປໄດ້ບໍ່? ຮະ? ໄດ້ ໄດ້ບໍ່? ຖາມເບິ່ງກ່ອນ ຕ້ອງຖາມເບິ່ງເຈົ້າຂອງຫ້ອງກ່ອນແດ່ເນາະ. ຢ້ານວ່າ ດຽວບ່າວຕູນຊິເບິ່ງ ດຽວບ່າວຕູນຊິເບິ່ງໃຫ້ ວ່າມັນຕິດໝ່ອງໃດ ເປັນຫຍັງຄືຈັ່ງວ່າລັອກບໍ່ໄດ້? ເພາະວ່າມັນ ນັ້ນແຫຼະ ຈັ່ງວ່າດຽວຊິເບິ່ງໃຫ້. ບໍ່ກູ້ກໍໄດ້ໜ້ອຍໜຶ່ງ ໜ້ອຍໜຶ່ງ. ເນາະ ຕ້ອງຂໍອະນຸຍາດກ່ອນໄດ໋ພີ່ນ້ອງເອີຍ. ບ່າວຕົ້ນກໍບໍ່ລະລາບລະລ່ວງດອກ ອັນ ລັອກບໍ່ໄດ້ຊັ້ນບໍ່? ລັອກບໍ່ໄດ້ ແຕ່ດົນແລ້ວ ດົນ ດົນ ຕອນລະຫວ່າງຝົນຕົກຫັ້ນນະ ຊ່ວງຝົນຕົກ. ເອີ ມັນກໍໄດ້ຢູ່ ແຕ່ກ່ອນນະໄດ້ຢູ່ ໄດ້ ເບິ່ງ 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 ອອກດູລະ ຮູ້ແລ້ວນະວ່າ ລະວ່າເບິ່ງນີ້ ນີ້ມັນເຫຼືອ ມັນໃຫຍ່ໂພດເຖິງ ເປັນເທົ່ານັ້ນ ປະດູມືເຈົ້າ ປະເບິ່ງ ມີຫັ້ນແນ່ ແຕ່ຕົວນີ້ມັນເຫຼືອ ເບິ່ງເດ້ ດຽວໄລ່ເບິ່ງໃຫ້ ດອກຕົວນັ້ນມັນຕາຍນະ ດອກໄຟນະ ມັນຊັອດມື້ນັ້ນ ຂາດແລ້ວ ຂາດແລ້ວ ເອົ້າ ມັນບໍ່ນອນ ນອນມືດບໍ່ແຕ່ລະຄືນນີ້ ນອນມືດ ເອົ້າ ຊ່າງວ່າແຕ່ບາດນີ້ ຕອນຝົນ ຕອນຟ້າຮ້ອງໜັກໆນັ້ນແຫຼະ ເອີ ຫັນເຂົ້າມັນແໜ້ນເດີ ນີ້ເດີ ຕະນະມັນຄືຕາ ອັນນັ້ນ ຫົວກ່ອນບໍ່ຕຸນກໍໄດ້ ບໍ່ ຖາມແດ່ ມັນເປັນຫຍັງອັນນີ້ ຮະ ເນາະ ມັນເປັນຫຍັງອັນນີ້ນະ ບໍ່ຮູ້ ໃຜເອົາມີດມາຟັນອັນນີ້ ບໍ່ ຢ້ານຝົນຈິງບໍ່ລະອອກ ລາວເຂົ້າບໍ່ໄດ້ນະ ລາວຢາກອັດປະຕູ ມັນ ໂອ້ຍ ພີ່ນ້ອງເບິ່ງນີ້ ບໍ່ຈັກຄືຊິເອົາຄົມມີດເຊາະກັກແຕະ ໄປຫຼົບຫຼ່ຽມມັນຊັ້ນບໍ່? ປິດປະຕູບໍ່ໄດ້ນີ້ ໂດຍ ຍ້ອນປິດປະຕູບໍ່ໄດ້ ລາວເລີຍ ລາວເອົາອອກໜ້ອຍໜຶ່ງແປນ ຜົວເຈົ້າບໍ່? ໂດຍ ເຮົາວ່າມັນບໍ່ກ່ຽວ ປະຕູໂຕນີ້ ມັນອືດ ຝົນມັນຕົກນະ ມັນອືດ ມັນອືດ ຮູ້ບໍ່ ມັນອືດແບບໃດ? ຮູ້ ເອີ ປະຕູໄມ້ມັນເບັງ ໂດຍ ມັນເລີຍຄັບ ບັດຝົນບໍ່ຕົກເດ້ ບັດຝົນບໍ່ຕົກ ແລ້ວມັນ ສະພາບອາກາດມັນດີ ມັນກະຊິແຫ້ງຫ່ຽວເຂົ້າ ເພາະວ່າໄມ້ອັນນີ້ນັ້ນ ໄມ້ມັນຍັງບໍ່ທັນໄດ້ເບິດນ້ຳ ຫຼືວ່າມັນຍັງມີນ້ຳຢູ່ ອ້າວ ເຮົາບໍ່ຮູ້ເລີຍແຫຼະ ເຮົາກໍເຫັນແຕ່ເວົ້ານັ້ນແຫຼະ ອັນນີ້ນະ ນີ້ ບໍ່ເຫັນຊັ້ນບໍ່? ບໍ່ ເວົ້າໄປ ນອນນຳກັນຄູ່ຄືນ ບໍ່ແມ່ນ ເຮົາແບບວ່າບາງເທື່ອເຮົາໄປຫາລະໝອກລະໄມ້ ເຮົາບໍ່ຮູ້ຈັກ ເອີ ຂ້ອຍຫາກໍເຫັນມື້ນີ້ແຫຼະເນາະ ຫາກໍເຫັນ ບໍ່ ຕາຍ ຫາກໍເຫັນເມື່ອກີ້ນີ້ນະ ຢ້ານເລົ່າລະ ມັນບໍ່ກ່ຽວກັນຫຼອກກັບວົງນີ້ນະ ພີ່ ມັນຊິກ່ຽວກັບໂຕບານປະຕູນີ້ ເຮືອນຂ້ອຍກໍເປັນໄດ໋ ເຊື່ອບໍ່? ເຮືອນຂ້ອຍນັ້ນ ເຈົ້າວ່າຂ້ອຍຕິດມາຈັກປີແລ້ວ ໂດຍ ປະຕູເຂົ້າຫ້ອງນອນນີ້ ເວລາຝົນຕົກແບບລຸໆ ຄືທີ່ຜ່ານມານີ້ ປະຕູນີ້ປິດບໍ່ໄດ້ ໂດຍ ປິດແໜ້ນ ບັດວ່ານັ້ນລາວອອກຕົວນີ້ ບັດນີ້ມັນຫ່ຽວ ມັນກະຫ່າງແລ້ວເນາະ ມັນກະຫ່າງ ມັນກະຂີ້ຮ້າຍຫັ້ນແຫຼະ ເອີ ເຮືອນເຮົາກະຄືກັນ ເວລາຝົນຢຸດຕົກ ຫຼືວ່າມັນແດດນີ້ ປິດໄດ້ປົກກະຕິ ບັດເວລາຝົນຕົກນີ້ ມັນຖືກອາຍຝົນ ເຄີຍໄດ້ ຫຼືວ່າມັນອັນນັ້ນ ມັນມີອັນນີ້ຢູ່ພີ່ນ້ອງເອີຍ ປະຕູອັນນີ້ນັ້ນ ມັນຍັງມີນ້ຳຢູ່ ມັນຍັງບໍ່ທັນແຫ້ງ ໄມ້ຍັງບໍ່ທັນແຫ້ງວ່າຊັ້ນຊະ ແບບວ່າໄມ້ມັນຍັງອັນນັ້ນເນາະ ນີ້ແຫຼະ ເວລາຝົນຕົກລຸແລ້ວ ມັນເຮັດໃຫ້ເກີດ ໄມ້ມັນ ຊິວ່າຈັ່ງໃດລະພີ່ນ້ອງເອີຍ ຢູ່ນອກຄືກັນ ແຕ່ວ່າຜູ້ກະເຮັດຫ້ອງນ້ຳລະເຮັດໃຫ້ຮູມັນແບບວ່າຢູ່ພີ້ ເວັດໄຊອະ ບັດນີ້ຝົນຕົກດຸລະມັນບໍ່ນັ້ນ ບັດນີ້ ມັນບໍ່ຕົງບໍ່? ບໍ່ນີ້ ເອີ ນີ້ລັອກໄດ້ ແຕ່ເຮົາລືມໃຫ້ລະເບິ່ງໂຕນີ້ ນີ້ເຫັນວ່າມັນຕິດນີ້ນະ ນີ້ ອັນຫ່າງນີ້ບໍ່ໄດ້ຫ່າງເດ້ພີ່ນ້ອງ ລົບຫຼ່ຽມໂຕນີ້ອອກນະ ບໍ່ຕ້ອງເຮັດຫຍັງມັນຫຼອກ ໂດຍ ບໍ່ຕ້ອງເຮັດຫຍັງມັນ ເຮົານີ້ເຮົາຮູ້ລະເຮົາບອກແລ້ວ ເຮົາບໍ່ໃຫ້ມັນເຮັດ ເຈົ້າຕ້ອງຖ້າເບິ່ງ ບັດເວລາແບບ ບັດຝົນບໍ່ຕົກ ມັນແດດຮ້ອນໆນັ້ນ ບັດແລ້ວມັນຊິເຂົ້າເອງມັນດອກອັນນີ້ນະ ເຈົ້າບໍ່ຕ້ອງຢ້ານກໍໄດ້ ເຫັນບໍ່ ເພິ່ນເປັນຫຍັງເຖິງວ່າເວລາເພິ່ນເຂົ້າບານປະຕູ ເພິ່ນຈັ່ງກົບໄມ້ເຜື່ອໄວ້ນະ ເພື່ອຫຍັງ ເພື່ອນີ້ແຫຼະ ບາດມັນແຫ້ງ ຖ້າວ່າເຮົາລວມຫຼາຍ ບາດມັນແຫ້ງ ແຮ່ງຊິຫ່າງ ໂດຍ ເຮົາບໍ່ຮູ້ ໂອ້ຍ ພີ່ນ້ອງເອີຍ ເອີ ບໍ່ແມ່ນ ຖ້າຄັກແທ້ເດ ເອີ ເນາະ ເອົາໄວ້ ບໍ່ເປັນຫຍັງ ເອົາໄວ້ເດີ ບໍ່ເປັນຫຍັງ ດຽວມັນກໍເຂົ້າໄດ້ຄືເກົ່າ. ບໍ່ເປັນຫຍັງ ເຮົາງັບໄວ້ຊື່ໆ ຄົງຊິບໍ່ມີໃຜເຂົ້າຫາເຈົ້າດອກ. ເນາະ ຄົງຊິບໍ່ມີໃຜເຂົ້າ. ໂອ້ຍ ພີ່ນ້ອງເອີຍ ເປັນຫຍັງຈຶ່ງວ່າປະຕູ ມາເວົ້າເລື່ອງປະຕູໂຕນີ້ກ່ອນບາດນີ້. ປະຕູຫ້ອງຜູ້ສາວນີ້ຖືວ່າເປັນສັນຍານເລີຍກໍວ່າໄດ້ເນາະ. ໃຫ້ເປີດ. ຜູ້ໃດຂີ້ລັກເຂົ້າຫ້ອງແລ້ວນີ້ ເອະ ນີ້ແມ່ນໂລດນີ້. ຮະ? ເອົາຫຍັງ? ກໍມີນ້ຳມັນເຄື່ອງ ເອົານ້ຳມັນເຄື່ອງມາຢອດ ເອົານ້ຳມັນມາຢອດນີ້ ມັນກໍບໍ່ດັງແລ້ວ. ອັນນີ້ນະ ມັນດັງ. ອັນນີ້ເປັນສັນຍານນະບໍ່? ຜູ້ໃດຊິເຂົ້າຫ້ອງຂ້ອຍນີ້ ນ້ຳມັນມັນແຫ້ງ ມັນໄດ້ດັງອັນນີ້ນະ. ເອະ ເອົານ້ຳມັນຢອດໃສ່ໜ້ອຍໜຶ່ງກໍໄດ້ແລ້ວ. ເຈົ້າ ມາເບິ່ງທີ່ນອນເພິ່ນກ່ອນຈັກໜ້ອຍໜຶ່ງບາດນີ້. ເປີດ ເອົາອີກເດີ. ບໍ່ເປັນຫຍັງ ເປີດໄຟນີ້ກໍໄດ້ແຫຼະ. ໃຫຍ່ຄັກກໍດີເນາະ. ໂດຍ. ຈັກລ້ານເກາະ? ບ່າວບຸນຈະລະວັນບອກເທົ່າໃດມື້ວານນີ້? ເທົ່າໃດເຕັງ? ບໍ່ຮູ້ຄືກັນ. ໂອ້ ແພງເດ້ນີ້ນະ ຢາງພາລາຢ່າງດີເລີຍ. ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍ ບ່າວຕູນເຂົ້າມາເບິ່ງຫ້ອງນ້ອງເພິ່ນນອນຄ່ຳຄືນແລກ ທີ່ສະຫຼອງທີ່ນອນໃໝ່ເພິ່ນ. ໂອ້ ກາງຄືນຍຸງເຕັມເລີຍ. ບໍ່ ກາງມຸ້ງນີ້ແຫຼະ ຖືກແລ້ວ ກາງມຸ້ງເອົາ. ໄປ ໄປ ມຸ້ງ ຍຸງເຂົ້າມຸ້ງ. ມັນຍາມກາງຄືນເຕັມເລີຍຜ້າ. ມຸ້ງລາຍ ມຸ້ງລາຍ. ວ່າແລ້ວໜ້າຝົນ ນອນກາງມຸ້ງເອົາຫັ້ນແຫຼະ ຖືກແລ້ວ. ປຶກໆຢູ່ເນາະ. ໃຜນອນນີ້ນະ? ລາວອນ. ອໍ ລາວອນນອນນີ້. ໂດຍ. ເອື້ອຍນອນຢູ່ເທິງ. ໂດຍ. ເພາະວ່ານອນດີ ແຕ່ກໍທັບມັນດຸນ. ເນາະ ຄັກໆໆ ພີ່ນ້ອງເອີຍ. ໂອ້ຍ ເປັນຈັ່ງໃດ ອັນແຕງຈິງ ຖາມຄວາມຮູ້ສຶກແດ່ລະ ໄດ້ນອນທີ່ນອນໃໝ່. ດີໃຈ. ຮະ? ດີໃຈ. ນອນຫຼັບຢູ່ບໍ່? ເອົ້າ. ບໍ່. ນອນບໍ່ຫຼັບຊ້ຳ ມັນເປັນຈັ່ງໃດ? ບໍ່ຮູ້. ແບບວ່າຕື່ນເຕັ້ນ. ບໍ່ເຄີຍນອນທີ່ນອນນຸ້ມຊີ້ບໍ່? ແມ່ນບໍ່ ແມ່ນບໍ່ຊິ ແມ່ນບໍ່ ຟັງເດີ ແມ່ນບໍ່ເດີ. ຍາມແລງນະ ຂ້ອຍຫຼິ້ນແມ່ນບໍ່ ຂ້ອຍຫຼິ້ນຢູ່ ເບິ່ງໜັງ. ບັດພໍ 10 ໂມງຫັ້ນນະ ນອນໄດ້ແປັບດຽວໜຶ່ງ 2 ໂມງ ຕື່ນມາຈົນຮອດແຈ້ງເລີຍ. ບໍ່ ເພາະເຫດໃດ? ບໍ່ ມັນນອນບໍ່ຫຼັບ. ຕື່ນທີ່ນອນໃໝ່ນີ້ ຈາກເຄີຍນອນແຂງໆ ມານອນນິ່ມໆ ແລ້ວຕື່ນບໍ່? ໂອ້ຍ ທຸກຄົນເຂົາຝັນຫາແຕ່ທີ່ນອນນຸ້ມໆ ຫຼັບຈະໄດ້ສຳບາຍ. ບັດເຈົ້າຂອງໄດ້ທີ່ນອນນຸ້ມ ເພາະວ່ານອນບໍ່ຫຼັບຊ້ຳ. ແບບວ່າບໍ່ເຄີຍໄດ້ຫັ້ນນະ. ມັນຄັ້ງແລກເນາະ. ຄັ້ງແລກ. ອ່ອນຄັກກໍດີພີ່ນ້ອງເອີຍເນາະ. ແພງເດ້ນີ້ນະ ພ້ອມກັບຕຽງນອນເລີຍນີ້ນະເນາະ. ຄັນວ່າຈັກລ້ານ. ແພງຢູ່ໃດ ຊາຂອງຂ້ອຍຊື້ຕອນນັ້ນ ແຕ່ວ່າບໍ່ແມ່ນສີນີ້ດອກ. ກໍຢາກລ້ານຄືກັນບໍ? ເທົ່າໃດລະພີ່ນ້ອງເອີຍ 3 ລ້ານປາຍ ສະເພາະອັນນີ້ເດ້. ຕະກີ້ເນາະ. ສະເພາະອັນນີ້ນະ ແຕ່ວ່າຕຽງນີ້ບໍ່ກ່ຽວ. ລາຄາຕຽງຕ່າງຫາກອີກ ບໍ່ຕູນຊື້ຕ່າງຫາກພີ່ນ້ອງເອີຍ. ແຕ່ດຽວນີ້ຫາກະຕັກ ດຽວນີ້ ອີຫຍັງກະແພງ ອີຫຍັງນັ້ນນະ ກະເລີຍແພງເຕີບຢູ່. ເຂົ້າສານຕະກີ້ອະ ເປົາໜຶ່ງ 500,000 ເນາະ. ມັນກໍຂຶ້ນແຫຼະ. ແມ່ນ. ອີຫຍັງກໍຂຶ້ນມາແລ້ວ. ໂອ້ຍເນາະ ຄ່ຳຄືນແລກ ຢາກຫົວເດ້ພີ່ນ້ອງເອີຍ. ນຶກວ່າຊິຫົວກໍຫົວ. ບໍ່ເດ້ ເພາະວ່າແຕ່ນອນຊະ ອັນທີ່ຈິງເຮົາຝັນ. ຝັນຫຍັງ? ຝັນວ່າໄດ້ນອນຊະນະ ຕື່ນເຊົ້າມາເຊົ້ານັ້ນ ເຮົາບໍ່ຮູ້ຈັກ ເຮົາລຸກຈາກນອນ ນອນທີ່ຈິງບອກ ອ້າວ ເຈົ້ານອນໄດ້ຫຍັງຫ້ອງຂ້ອຍນະ ມັນໄປອາບນ້ຳແຕ່ເຊົ້າ. ເຮົາວ່າ ໂອ້ຍ ເຮົາກໍນອນໜ້ອຍໜຶ່ງນະ ກໍເຮົາລຸກໄປອາບນ້ຳແລ້ວກໍນອນໜ້ອຍໜຶ່ງ. ເພິ່ນວ່າລຸກເຂົ້າມາ. ອັນມື້ເຊົ້ານີ້ເຈົ້າຕື່ນມາ ເຈົ້າຕື່ນມາແລ້ວ ເຈົ້າເຂົ້າມາຫ້ອງລູກສາວ ທາງເຈົ້ານະໄປອາບນ້ຳ ໄປຊັກເສື້ອ ໄປຊັກເສື້ອຜ້າ ແລ້ວເຈົ້ານັ້ນລົ້ມນອນເບິ່ງກ່ອນຈັກໜ້ອຍໜຶ່ງຕິ ຫຼັບບາດນີ້ ຫຼັບໜ້ອຍໜຶ່ງ ຝັນເລີຍ. ຝັນບໍ່? ຂ້ອຍຝັນຄືນນີ້ ຝັນວ່າ ຈັກໃຜຖືກເລກວ່າ ຝັນອອກເລກຂ້ອຍ. ໄປນັ່ງກັບແມ່ເຈົ້າພຸ້ນລະ. ອອກເລກຂ້ອຍວ່າ ຈັກໃຜມັນຖືກວ່າ. ແມ່ນເຮົາຢູ່ບໍ່ຖືກເລກ? ບໍ່ແມ່ນເຮົາຊ້ຳເນາະ. ແມ່ນ ແຕ່ວ່າເລກອອກຫັ້ນວ່າຖືກອັນ 17,000 ນະ. 17,000 ວ່າແຈ້ງແນ່ວ່າອອກເລກຂ້ອຍວ່າ. ເຮົາຖາມພໍ່ເຈັງວ່າ ອ້າວ ອອກເລກຂ້ອຍແມ່ນບໍ່? ບັດນີ້ເຮົາຕື່ນມາ ອ້າວ ເຮົາວ່າຝັນນະແນ່. ເຮົາເຂົ້າຫ້ອງຈົນບໍ່ເຫັນເຈັງ ເຮົາກໍນອນແນ່. ຝັນຢູ່ໃນທີ່ນອນໃໝ່ນີ້. ໂອ້. ໃຜຊິເຫັນເນາະ ຕື່ນມາ 2 ໂມງກໍຂຽນໜັງສື. ໂອ້ຍ ຄັກແນ່ດີຊະເດເນາະ. ໂອ້ ລູກສາວຂຶ້ນມາແຕ່ຊັກເສື້ອຜ້າ ເຫັນແມ່ນອນຢູ່ນີ້ຕື່ນ. ເພິ່ນວ່າລຸກ ເປັນລູກ ລຸກໜຶ້ງເຂົ້ານະ ເບິ່ງເຂົ້າຍັງທັນໜຶ້ງນະ. ເພິ່ນວ່າ 6 ໂມງ 7 ໂມງນະ. ສະແດງວ່ານອນຕື່ນສວຍນີ້ ແມ່ນບໍ່? ເຮົາຕື່ນສວຍເຊົ້ານີ້. ເຈົ້າຕື່ນຈັກໂມງໄປຊັກເສື້ອຜ້າ? ຂ້ອຍຕື່ນມາ 2 ໂມງ ແລ້ວກໍ 5 ໂມງຂ້ອຍໄປຊັກເສື້ອ. ຕື່ນມາຕີ 2 ແລ້ວກໍບໍ່ໄດ້ນອນເລີຍ? ບໍ່ ຮອດແຈ້ງເລີຍ. ນີ້ນະ. ມັນນອນບໍ່ຫຼັບເດ້. ໄປຊັກເສື້ອຜ້ານີ້ປະມານຕີ 3 ນີ້ເນາະ 3 ໂມງຫາ 4 ໂມງເຊົ້ານີ້ເນາະ. 5 ໂມງ. 5 ໂມງ. ສ່ວນນັ້ນຂຽນໜັງສື. ທັງຜູ້ແມ່ຕື່ນອອກມາແຕ່ຫ້ອງເຈົ້າຂອງ ແລ້ວກໍມາເບິ່ງອັນຫ້ອງລູກບາດນີ້. ມາເບິ່ງຫ້ອງລູກ. ກໍເລີຍບ່າຍລົງນອນກ່ອນຈັກໜ້ອຍ. ອ່ອນແທ້ ບໍ່ໄດ້ຢາກ ລຸກ ລຸກແມ່. ບອກພໍ່ກ່ອນວ່າເຮົານອນໜຶ່ງກ່ອນ. ລຸກຜູ້ໜຶ່ງເຂົ້າ ເບິ່ງດຽວ 7 ໂມງແລ້ວຍັງບໍ່ລຸກຢູ່. ນອນຈັກໜ້ອຍກ່ອນກວ່າ ຄືຍັງອ່ອນແທ້ຕິ. ເພາະວ່ານອນໜຶ່ງກວ່າ ຢູ່ໜຶ່ງ. ພໍມີແຮງເນາະ. ຢູ່ກໍຢູ່ ເບິ່ງ ດູຈັກໜ້ອຍ ເດັກນ້ອຍຫິວເຂົ້າຫັ້ນ. ລຸກໄປໜຶ້ງເຂົ້າ. ໂອ້ຍ ເຈົ້າກໍບໍ່ໃຫ້ລາວນອນໃຫ້ເຕັມອີ່ມຊະ. ເຈົ້າກໍຊັກເສື້ອຜ້າແລ້ວ ເຈົ້າກໍຄ້າງຫົວເຂົ່າຕໍ່ເລີຍ. ລາວນອນນະ ໂອ້ ລາວນອນແຕ່ຫົວຄ່ຳນະ. ຂ້ອຍນະບໍ່ໄດ້ຫຼັບບໍ່ໄດ້ນອນເລີຍ ໄປແຊລາວນອນ. ຄັກໆໆ ພີ່ນ້ອງເອີຍ. ນອນທີ່ນອນໃໝ່ກັນຈົນພັນເຮົາກໍໄດ້ ເນາະ. ເຮົາມີປັກສຽບ ອັນນະ ບອກວ່າຊິນອນເນາະ ບໍ່ມີປັກສຽບໃສ່ພັດລົມ. ອັນນີ້ເດ້ ປັກສຽບຕົວນີ້ຂອງຈິງ. ເຫຼືອເຮົາເຕະຢູ່ ບໍ່ໄດ້ສຽບນຳກັນບໍ່? ບໍ່ໄດ້ສຽບນຳກັນບໍ່? ແຕ່ວ່າມີຜູ້ດຽວລະບ່ອນ. ອໍ ນ້ອງຢູ່ຊຸນໄປບໍ່ທັນ ແລ້ວຈ້ອຍຕິ. ບໍ່ມີ. ຄັກແນ່ເດ້ບາດນີ້ ພໍດີເລີຍພີ່ນ້ອງເອີຍ 6 ຟຸດພຸ້ນເດ້ນີ້ ເບິ່ງໃຫຍ່ຊ້ຳເນາະ. ຂະໜາດ 6 ຟຸດເດ້ ສຸດຍອດເລີຍ ພ້ອມກັບຕູ້ນຳແດ່ເນາະ ໃສ່ເສື້ອຜ້າໜ້າແພ ເກັບອຸປະກອນການຮ່ຳການຮຽນເນາະ. ຄັກລະ ຄັກລະ. ເປະນີ້ລະເພິ່ນວ່າ ແມ່ ເບິ່ງຈະດີໄດ້ຕູ້ເຮົາເລີຍມາລະ ເພາະວ່າໃຫ້ໄດ້ລູກເອີຍ ບໍ່ມີເດ້. ໃຜ? ແຕ່ຈິງນີ້ ເຫັນນ້ອງເຈດີອັນໄດ້ຕູ້ໃສ່ເສື້ອຜ້າຫັ້ນບໍ່? ເປະ ບໍ່ມີປ້ອຍສະເຫຼັກເພີ່ມເລີຍລູກຢູ່ບໍ່? ວ່າເຮົາເຮັດໄດ້ຕາມໃສ່ເສື້ອຜ້າ. ເຮົາວ່າອົດເອົາແລ້ວ ເຮົາບໍ່ມີເນາະ. ອັນຫຍັງກໍຄືກັນນັ້ນແຫຼະ. ໂດຍ. ເພິ່ນວ່າ ແຕ່ວ່າເພິ່ນວ່າເຮົາເວົ້າຊື່. ເວົ້າພື້ນມັນເນາະ. ເວົ້າພື້ນ. ແຕ່ງາມເພິ່ນວ່າ. ຄັກແຫຼະ ນີ້ເດ້ ໄດ້ເດ້ ເປັນອັນນັ້ນຢ່າງດີ. ໃສ່ອີກ ໃບປະກາດ ໄອ້ຈະບອນຕະກີ້ ມີແວ່ນນຳບໍ່ນີ້? ອັນກໍຢາກຈັງ ເຈົ້າເຮັດວຽກຫຍັງຢູ່? ຫຍັງນະ? ໃບປະກາດ. ເຈົ້າຈອນຍິງ. ອັນນີ້ຄືຈະບອນນີ້ ໃບປະກາດຂອງລາວບອນ ລາວບອນ ຈິງມີໝົດ. ດີແລ້ວ ດີແລ້ວ ດີໃຈນຳຫຼາຍໆ ມີແຕ່ຕັ້ງໃຈຮ່ຳໃຈຮຽນນັ້ນແຫຼະບາດນີ້. ແມ່ນບໍ່? ໃນໃບປະກາດໃນຮູບນະ ຄືບໍ່ຄືຂ້ອຍ ມັນຂີ້ຫຼາຍ. ຕອນບໍ່ມີເດ້. ຢ່າ ຂີ້ຫຼາຍ ຂີ້ຫຼາຍນີ້ນະເບົາ. ມັນບໍ່ຄືໃນຮູບ ມັນບໍ່ຄືຕົວຈິງຊ້ຳ. ຄືໄດ້ລູກໜຶ່ງລູກສອງ ຄືໄດ້ລູກໜຶ່ງລູກສອງພຸ້ນ ເວົ້າອີ່ຫຼີນະ. ຈະວ່າຮູ້ບໍ່ນະ? ບໍ່ ບໍ່. ຕະກີ້ໃຫ້ກະແຕກຍ່າງມາໂຕ ໄປແຕ່ເບິ່ງເລີຍ. ໃຜ? ນີ້ເປັນແນວໃດ? ມາແຕ່ໂຮງຮຽນແດດແດ່. ເຕີມຍັງນ້ອຍໆ. ແຕ່ຍັງນ້ອຍພຸ້ນນະ ເປັນແນວໃດ? ແບບໂຕມອມແມມ. ເອີ ມອມແມມ ບໍ່ຈັກຂີ້ມູກນ້ຳຕາໄດ້ເນາະ ຍ້ອຍເນາະ. ຕະກີ້ ເອີ ຄັນວ່າມີລົດຈັກອັນທີ່ລົດຈັກດຽວນີ້ມັນຂຶ້ນມໍແລ້ວ. ເກືອບຊິຂຶ້ນ ມ.2. ໄປເຂົ້າໂຮງຮຽນແຕ່ນ້ອຍ ເພິ່ນສອງເອື້ອຍນ້ອງ. ບໍ່ ພໍ່ເພິ່ນໄປສົ່ງປະຮັບ. ວ່າເນາະ ຢູ່ຊາຍແດນນະ ຂຶ້ນ ປ.ກຽມ ບໍ່ມີເງິນ ແລ້ວກໍເລີຍອອກແຕ່ຊາຍແດນເຂົ້າສະກີນີ້. ເອົາ ແຕ່ກ່ອນບໍ່ໄດ້ຮຽນຢູ່ໃນນີ້ບໍ່? ບໍ່ ເຂົ້າຢູ່ຊາຍແດນພຸ້ນ. ຊາຍແດນພຸ້ນ. ເຂົ້າຊາຍແດນ ແລ້ວກໍລ້ຽງມາເຂົ້າຢູ່ບ້ານສະກີ ລ້ຽງເຂົ້າພ້ອມກັນເລີຍສີ່ຄົນ. ເອີ ເຂົ້າລ້ຽງໄດ້ເຂົ້ານຳຫຼັງ. ເຂົ້າພ້ອມກັນກັບຂ້ອຍຢູ່ບ້ານສະກີເລີຍ. ມາເຂົ້າພ້ອມກັນຕອນເຈົ້າຍ້າຍໂຮງຮຽນນີ້? ແມ່ນ. ໂອ້ ຕະກີ້ເພິ່ນຮຽນຢູ່ຊາຍແດນ ສອງເອື້ອຍນ້ອງ. ໂດຍ. ກິນເຂົ້າຢູ່ພຸ້ນ ຄູເຮັດກິນໃຫ້ເລີຍ. ເຂົ້ານຳໂຮງຮຽນ. ໂດຍ. ເວົ້າງ່າຍໆກໍເປັນຂອງລັດຖະບານນີ້ແຫຼະເນາະ. ໂດຍ. ທີ່ເພິ່ນຊົດຊ່ອຍນະພີ່ນ້ອງ. ມັນຈະມີໂຮງຮຽນກັບເຂົ້າກັບນ້ຳໃຫ້ນັກຮຽນ ໂດຍ ມາກິນຢູ່ໂຮງຮຽນນີ້. ນະບ່າວ ມິກນີ້ມັນລຶບໄດ້ເລີຍ. ຮະ? ມິກນີ້ມັນລຶບໄດ້. ລຶບໄດ້. ເອີ ກໍດີແຫຼະ ເຮົາຂຽນຜິດແລ້ວກໍລຶບນຳ. ຕ້ອງໃສ່ແຮງໜ້ອຍໜຶ່ງ. ເອີ ອັນນີ້ກໍຮຽນຢູ່ບ້ານດົງນີ້ກໍຕັ້ງໃຈຮຽນ ຄືເກັ່ງ ໃຫ້ເຮົາບອກມື້ ເຮົາບອກຕັ້ງໃຈຮຽນນັ້ນ. ເອີ ເຈົ້າໄດ້ລູກໄດ້ຜົວຍາກ ບໍ່ມີເນາະ ບໍ່ຮູ້ຈັກໜັງສືໜັງສື. ບໍ່ທັນໄດ້ເວົ້າເຖິງຊະ ເລື່ອງລູກເລື່ອງຜົວນະ. ເອົາ ຍັງເປັນສາວນີ້ ຖ້າສົມມຸດວ່າເຈົ້າຮຽນບໍ່ສູງ ຫຼືວ່າອອກຈາກໂຮງຮຽນໄປເຮັດວຽກເຮັດງານນັ້ນ ແລ້ວມັນເຊື່ອໂລດ. ຄືເວົ້າເພິ່ນນະ ຄືເຮົານະ. ເຊື່ອໂລດໄປ ຂາຍຂອງຕົວເອງກໍຢ້ານ ບໍ່ເປັນເດ້. ເຈົ້າຊິຢາກໄປເຮັດງານຮ້ານອາຫານບໍ່ ງານໂຮງງານບໍ່ ຂ້າມໄປຝັ່ງໄທກໍດີ ຝັ່ງລາວເຮົາກໍດີ ເພິ່ນຊິຖາມໂລດຫຼອກ. ເຈົ້າຈົບ ມ.ໃດ ຮຽນຫຍັງມາ ເຂົ້າຮ້ານອາຫານ ຂຽນໜັງສືເປັນບໍ່ ແນວນັ້ນໄດ໋. ເຂົ້າໂຮງງານກໍຄືກັນ ເອົາວຸດໄປຍື່ນ ຈົບ ມ.ໃດ. ວຸດຄືຫຍັງນະບໍ່? ກໍນີ້ແຫຼະ. ອ້າວ ນະວ່າຄືບໍ່ ໃບປະກາດນີ້. ເອີ ຈົບ ມ.ໃດມາ ຈົບ ມ.7 ໂອເຄ ຈົບ ມ.7 ນີ້ກໍຖືວ່າເຕີບໜຶ່ງແລ້ວ ຖືວ່າເກັ່ງເຕີບແລ້ວ ຮຽນຈົບ ມ.7 ນີ້ ໜ້າທີ່ການງານຕຳແໜ່ງເຈົ້າກໍຊິໄດ້ຢູ່ສຳບາຍແດ່. ຖ້າວ່າເພິ່ນຖາມຈົບຫຍັງມາ ປ.1 ກໍພຸ້ນລະ ໄປປະສົມປູນໃຫ້ເຂົາພຸ້ນແຫຼະ ແນວນັ້ນໃດ໋. ຖ້າວ່າຈົບສູງພັດແລ່ນນັ່ງຢູ່ເຮັດກ່ຽວກັບຄອມ ຫຼືວ່າໃຫ້ຄຸມເອກະສານນູ້ນນີ້ນັ້ນ ມັນໜັກມີ ຄຳວ່າໂຮງງານໂຮງການມອບໝາຍໃຫ້ຕຳແໜ່ງ ເຈົ້າກໍຊິສຳບາຍແດ່ໜ້ອຍໜຶ່ງ ໃຊ້ຄວາມຄິດຄວາມອ່ານຫັ້ນນະ. ຖ້າວ່າຮຽນໜ້ອຍ ຄວາມຮູ້ໜ້ອຍ ເຮັດຫຍັງບາດນີ້? ເຈົ້າອັນໄປອັນນັ້ນເຮັດໃຫ້ຂ້ອຍແດ່ໄດ້ບໍ່? ບໍ່ເປັນແຫຼະ ອັນນີ້ ມັນກໍຊິປະມານນັ້ນໃດ໋. ບໍ່ວ່າແຕ່ຢູ່ໃສ ຝັ່ງລາວ ຝັ່ງໄທ ຕ່າງປະເທດ ຢູ່ໃສຄືກັນເບິດ ໃນການຮຽນນີ້ຖືວ່າສຳຄັນ. ອີ່ຫຼີເດ້ພີ່ນ້ອງເອີຍເນາະ. ເພາະສະນັ້ນລະຕັ້ງໃຈຮຽນ ພໍມີໂອກາດ ລະວ່າເອົາຊິຫຼາຍ ເອົາ ເວົ້າຊັ້ນຊະ ຄືປັດຈຸບັນນີ້ ແຕ່ວ່າມັນຍ້ອນໄປບໍ່ໄດ້ລະ ມັນເຖົ້າລະ. ຍັງນ້ອຍຍັງໜຸ່ມຄືເຈົ້ານະ ຮຽນໂລດ ຮຽນເອົາ ຢ່າງບໍ່ໄດ້ແທ້ ຄັນບໍ່ຈົບກະໃຫ້ມັນມີຄວາມຮູ້ກວ່ານີ້ກະຖືວ່າໂອເຄ. ມັນຊິຜົນດີຕໍ່ໂຕຫັ້ນແຫຼະເນາະ. ເອົາ ດີໃຈນຳຫຼາຍໆເດີ ໄດ້ນອນທີ່ນອນໃໝ່. ຄ່ຳຄືນແລກກະນອນຈັກຊົ່ວໂມງເກາະ? ນອນນະ ນະບ່າວ. ຕອນແລງນະ ເຫັນບໍ່ ຂ້ອຍວ່າຊິນອນແຕ່ຫົວຄ່ຳ. ບັດນີ້ນະ ເອົາໄປເອົາມາ 10 ໂມງ. ແລ້ວກະຕື່ນມາ 2 ໂມງ. ນອນແຄ່ 3-4 ຊົ່ວໂມງ. 3-4 ຊົ່ວໂມງ ເປັນໄງເນາະພີ່ນ້ອງເອີຍ. ໂອ້ຍ ດີແລ້ວ ດີແລ້ວ ບໍ່ເປັນຫຍັງ ດຽວມັນກະຊິນ ບໍ່ຍາກດອກ ດຽວມັນກະຊິນ. ໂອເຄພີ່ນ້ອງເອີຍ ຖືວ່າໄດ້ເຂົ້າມາເບິ່ງນຳນ້ອງເພິ່ນອີກຮອບໜຶ່ງເນາະ. ມີແຕ່ວ່ານີ້ແຫຼະ ຊ່ອຍກັນບໍລິບັດເອົາບາດນີ້ ເບິ່ງແຍງເອົາເດີ. ໂດຍ. ໂອ້ຍ ອຸກໃຈນຳປະຕູເດ້ພີ່ນ້ອງເອີຍ ຢ້ານຜູ້ວ່າມາດິນບໍ່ ສັນຍານໝາກກະດິ່ງແອດເລີຍ. ຄັກແນ່ອີ່ຫຼີ. ເອົາ ເວົ້ານົວຫົວມ່ວນພີ່ນ້ອງເອີຍເນາະ. ໄປຊັ້ນລະ ເວົ້າຈົບຄລິບກ່ອນເດີບັດນີ້ເດີ. ຢູ່ດີມີແຮງ. ສະບາຍດີ. ໂດຍ ສະບາຍດີ ສະບາຍດີ. ກິນແລ້ວບໍ່ເຂົ້າ? ກິນແລ້ວ ກິນແລ້ວ. ໄປພີ່ນ້ອງເອີຍ ຂອບບຸນຂອບຄຸນຫຼາຍໆ ທາງບ່າວຕຸນກໍຂໍໂຕລ່ຳລາກ່ອນ. ຢູ່ດີມີແຮງ ໂຊກໝານລ່ຳລວຍເນາະ. ສຳລັບຄລິບນີ້ໄປແລ້ວ ສະບາຍດີເດີ.